ຮູ້ໄດ໋ ແມ່ນວ່ານ້ອງບໍ່ຢູ່ ນ້ອງກໍເບິ່ງຄລິບບ່າວລາວເດ້ ຕອນນັ້ນເດ້. ອ້າວ. ເພິ່ນເວົ້າວ່າເດືອນ 4 ເພິ່ນວ່າ. ແມ່ນແຫຼະ ຄັນວ່າບໍ່ອັນນັ້ນກໍຕ້ອງອັນບອກກ່າວກັນເນາະ ຄັນວ່າບໍ່ທັນກໍໄດ້. ແມ່ນ ອັນນີ້ເພິ່ນ ບໍ່ໄດ້ແຕ່ງເນາະ. ບໍ່ຕ້ອງແຕ່ງ ບໍ່ຕ້ອງຫຍັງມັນດອກ ຂໍກໍພໍແຫຼະ ໃຫ້ບ່າວບອດແຫຼະໄປຂໍໃຫ້ ໄປເປັນອັນນັ້ນເດີ ເປັນເຈົ້າພາບເດ້. ເປັນລ່າມບໍ່? ແມ່ນ ເປັນລ່າມກັບເຈົ້າພາບຢູ່ນຳກັນ. ເຫັນບໍ່ ບ່າວວຽງໄຊໄດ້ເປັນລ່າມຂໍໃຫ້ນະ. ຄືແທ້ໃດນັ້ນກໍໄດ້. ຮະ? ແພຂຽນບ່າ ແພ ແລ້ວ ໂປະໃສ່ບ່າ ໂອ້ຍ. ແລ້ວບັດໃຫ້ຂ້ອຍເຊັນເປັນອ້າຍນ້ອງນະບັດນີ້. ນັ້ນ. ມື້ນັ້ນ ໃຜລະເປັນຜູ້ຮັບຮອງ? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ພີ່ນ້ອງເອີຍ ໂດຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ເບິດສູ່ໝ່ອງສູ່ບ່ອນ. ເປີດພາບຂຶ້ນມານີ້ກໍຢູ່ເຮືອນພີ່ນ້ອງ ຢູ່ເຮືອນຊານ ກໍຫາກໍມາແຕ່ພາເມຍໄປຂາຍເຄື່ອງພີ່ນ້ອງ ໄປຫາເຄື່ອງ ຝົນຕົກ ຮຸບເຄື່ອງແລ່ນ. ເອົາ ພີ່ນ້ອງເອີຍ ມານີ້ກໍບໍ່ເວົ້າຫຼາຍໃຫຍ່ຫ່າງ ທາງເຮົາກໍຊິທຳຕາມ FC ຈຸດປະສົງຂອງ FC ຜູ້ເພິ່ນຢາກເບິ່ງຢາກຊົມ ຜູ້ເພິ່ນຢາກຕິດຕາມຫັ້ນແຫຼະເນາະ ວ່າໃຫ້ໂທຫານ້ອງແຕແດ່ ເພິ່ນວ່າ ຖາມຂ່າວຖາມຄາວ ເລື່ອງດິນເລື່ອງດອນນີ້ລະພີ່ນ້ອງເອີຍ. ທາງບ່າວວັດເອງກໍຈັກຊິວ່າແນວໃດລະເນາະ. ເລື່ອງດິນນີ້ກໍໄດ້ ບ່າວວັດກໍບໍ່ຮູ້ລາຍລະອຽດປານໃດຫັ້ນນະພີ່ນ້ອງ ມີແຕ່ຊິໂທຖາມທາງນ້ອງແຕ ແລະ ຄຸຍກັບນ້ອງແຕ ອັບເດດຫຼາຍໆເລື່ອງຕ່າງໆນານາເນາະ ໃຫ້ FC ເບິ່ງ ໃຫ້ FC ຊົມນຳກັນພີ່ນ້ອງເອີຍ. ນ້ອງແຕເພິ່ນກະບໍ່ຮູ້ວ່າເພິ່ນຊິວ່າງບໍ່ຕອນນີ້ ຫຼືວ່າຈັ່ງໃດ ຊ່ວງນີ້ມັນກະທາງເຮືອນຊານນ້ອງແຕກໍຫຼາຍຄົນພີ່ນ້ອງເອີຍ ເພາະວ່າເພິ່ນຕຽມຊິມາຈັດງານແຕ່ງ ງານແຕ່ງປ້ານະພີ່ນ້ອງ ງານແຕ່ງປ້ານ້ອງແຕຫັ້ນແຫຼະ ເອື້ອຍຜົວເພິ່ນນະພີ່ນ້ອງເນາະ. ເພິ່ນກໍອາດຊິ ມັນບໍ່ແມ່ນເຮືອນສ່ວນຕົວຫັ້ນນະ ກໍເລີຍເພິ່ນບໍ່ຢາກວ່າງປານໃດ. ເອົ້າ ພີ່ນ້ອງເອີຍ ມີແຕ່ວ່າເພື່ອບໍ່ເປັນການຊັກຊ້າເສຍເວລາພີ່ນ້ອງເນາະ ໂທຫານ້ອງແຕ ຖາມຂ່າວເພິ່ນເລີຍ. ຝົນຕົກພີ່ນ້ອງເອີຍ ຢູ່ບ້ານເຮົາກໍໄດ້ ໄປໂທເລີຍ. ອ້າວ ໂລ ສະບາຍດີນ້ອງແຕ. ໂດຍ ສະບາຍດີ. ເຮັດຫຍັງຢູ່ເນາະນີ້? ບໍ່ໄດ້ເຮັດຫຍັງ ເຈັບຄໍ. ເຈັບຄໍ ບໍ່ສະບາຍບໍ່? ແມ່ນ ແມ່ນ. ອ້າຍກໍບໍ່ສະບາຍຄືກັນ ບໍ່ໄດ້ໄປຖ່າຍຮອດຄລິບມື້ນີ້ນ້ອງແຕເອີຍ. ຕົກແຮງບໍ່ບ້ານເຮົາຝົນມື້ນີ້? ໂອ້ຍ ໄປຂາຍເຄື່ອງ ບໍ່ໄດ້ໄປຖ່າຍຄລິບ ພາເມຍໄປຂາຍເຄື່ອງ ຝົນຕົກຫ້າມຮຸບຂຶ້ນລົດ ຈົນວ່າປຽກເບິດ. ຊິບໍ່ໄດ້ພາກັນຕາກເຄື່ອງ ເອົາໄປຂາຍນັ້ນບໍ່ບາດນີ້? ເພື່ອໄປຕາກເຄື່ອງເທົ່າໃດພັນໂຕນັ້ນເນາະ. ເອີຍ ເພື່ອຊິແລ້ວ ໂອ້ຍ. ອໍ ແລ້ວກໍວ່າ ໄປຂາຍຢູ່ໃສນະ? ຢູ່ບ້ານເດື່ອນີ້ນະ ໃນໃກ້ໆນີ້. ບຸນບໍ່ ຫຼືຕະຫຼາດ? ບຸນແຈກ. ຂາຍດີບໍ່? ບໍ່ໄດ້ຂາຍຈັກໂຕຊ້ຳ ກາງແລ້ວລະຝົນຕົກໂລດ. ຮຸບເລີຍເນາະ. ຮຸບເລີຍ ປົບມາ. ເປັນຈັ່ງໃດນ້ອງແຕ ເບິ່ງຂ່າວຄາວຢູ່ບໍ່ຄຸມື້ນີ້? ຂ່າວຜົວຈ່ອຍຫັ້ນບໍ່? ເບິ່ງຢູ່. ສະແດງວ່າຕິດຕາມເບິ່ງຢູ່ເນາະ ລາວວ່າຊິມາເລັ່ງລູກເຂີຍລາວໃຫ້ແຕ່ງງານໄດ໋ດຽວນີ້. ໂອ້ ລູກເຂີຍໄຊລາວຫັ້ນນະ. ມັນກໍແມ່ນແຫຼະ ມັນຊີວິດເດືອນ 4 ແລ້ວນີ້. ມັນຮອດມື້ມັນແລ້ວເນາະ. ແມ່ນ ເພິ່ນນັດກັນເດືອນ 4 ເດ້. ເຈົ້າກໍຮູ້ນຳຢູ່ບໍ່ຕອນນັ້ນກໍໄດ້? ຮູ້ໄດ໋ ແມ່ນວ່ານ້ອງບໍ່ຢູ່ ນ້ອງກໍເບິ່ງຄລິບບ່າວລາວເດ້ ຕອນນັ້ນເດ້. ອ້າວ ເພິ່ນເວົ້າວ່າເດືອນ 4 ເພິ່ນວ່າ. ແມ່ນແຫຼະ ຄັນວ່າບໍ່ອັນນັ້ນກໍຕ້ອງອັນບອກກ່າວກັນເນາະ ຄັນວ່າບໍ່ທັນກໍໄດ້. ແມ່ນ ອັນນີ້ເພິ່ນຈັກແນວໃດແຫຼະ ເວົ້າມາແລ້ວນ້ອງບໍ່ຢາກເວົ້າໂລດ. ຢ່າ ມັນຊິຜິດກັນ ມີແຕ່ປ່ອຍເປັນໜ້າທີ່ຂອງອັນພໍ່ຈ້ອຍເຈົ້າຊະເນາະ. ແມ່ນ. ເຈົ້າເດ້ຊະລະ ນັດກັນມື້ໃດກັບນ້ອງບອຍນະ? ຂານ້ອງເຊົາພຸ້ນແຫຼະບ່າວເອີຍ ຫາເງິນກ່ອນ. ຖ້າຂານ້ອງເຊົາກ່ອນ. ແມ່ນ. ຂາເຊົາພັດຫາເງິນມາຜ່າຂາອີກບັດນີ້. ນັ້ນແຫຼະ. ບໍ່ໄດ້ແຕ່ງເນາະ. ບໍ່ຕ້ອງແຕ່ງ ບໍ່ຕ້ອງຫຍັງມັນດອກ ຂໍກໍພໍແຫຼະ ໃຫ້ບ່າວບອດແຫຼະໄປຂໍໃຫ້ ໄປເປັນອັນນັ້ນເດີ ໄປເປັນເຈົ້າພາບເດ້. ເປັນລ່າມບໍ່? ແມ່ນ ເປັນລ່າມກັບເຈົ້າພາບຢູ່ນຳກັນ. ເຫັນບໍ່ ບ່າວວຽງໄຊໄດ້ເປັນລ່າມຂໍໃຫ້ນະ. ຄືແທ້ໃດນັ້ນກໍໄດ້. ຮະ ແພຂຽນບ່າ ແພ ແລ້ວ ໂປະໃສ່ບ່າ ໂອ້ຍ. ແລ້ວບັດໃຫ້ຂ້ອຍເຊັນເປັນອ້າຍນ້ອງນະບັດນີ້. ນັ້ນ. ມື້ນັ້ນ ໃຜລະເປັນຜູ້ຮັບຮອງບັດນີ້? ເບິດຫັ້ນແຫຼ້ວ ເຊັນ ຂ້ອຍນີ້ແຫຼ້ວເຊັນ. ບ່າວວຽງກໍເຊັນ ບ່າວລາວກໍເຊັນ ສາມຄົນ. ກໍຂອບໃຈຫຼາຍໆຊະ. ລາວບໍ່ມີໃຜ ເຮັດຈັ່ງໃດ ລາວບໍ່ມີໃຜ. ເຮັດໄດ້ຊະເນາະ. ນ້ອງແຕໄດ້ຊະບາດນີ້. ຫຍັງເນາະ? ໃຜບາດນີ້ຊິໄປຂໍໃຫ້? ຍັງວ່າມີຍາດຢູ່ທາງນະ ຝ່າຍຊາຍ ຝ່າຍຍິງນັ້ນຕິບໍ່ມີເນາະ. ບ່າວບອດຄືເກົ່າ. ວ່າດອກ. ເອີຍ ມັນຮອດມື້ນັ້ນກ່ອນ ບ່າວບອດເອີຍ. ຢູ່ໄປເນາະ. ແມ່ນ ຢ່າພາເວົ້າໄປກ່ອນ. ເວົ້າ ຄັນບໍ່ມີຜູ້ຮ້າຍຜູ້ຍາກລະ ບໍ່ຕ້ອງແຕ່ງມັນດອກ ມັນອັນ ບໍ່ມີເງິນ ບໍ່ແມ່ນແນວອື່ນດອກ. ແມ່ນຫັ້ນແຫຼະ. ຄະແນນມັນອັນຖືກກັນສອງກ້ຳສອງຝ່າຍເນາະ. ແມ່ນ. ສິ່ງທີ່ວ່າເພິ່ນໃຫ້ແຕ່ງ ໃຫ້ແຕ່ງນັ້ນນະ ສອງກ້ຳສອງຝ່າຍບໍ່ຖືກກັນຊື່ໆ ໄດ໋ ຈັ່ງແຕ່ງ. ບໍ່ແມ່ນນະ ບ່າວບອດ ບໍ່ແມ່ນ ບໍ່ແມ່ນແບບນັ້ນ. ແບບໃດຊະ? ບໍ່ແມ່ນ ສອງກ້ຳສອງຝ່າຍຖືກກັນແຫຼະ ຈະເວົ້າແນວນີ້ແຫຼະມັນຈັ່ງຖືກ. ຈັ່ງແຕ່ງຫັ້ນໃດ. ເອີ ແມ່ນບໍ່? ແມ່ນ ຄັນແມ່ນວ່າເນາະ ຄັນແມ່ນວ່າເນາະ ມັນເຕັມໃຈເດ້ເນາະ. ຝ່າຍຍິງນີ້ ເອີ ຝ່າຍຍິງນີ້ບໍ່ມັກຊະ ຝ່າຍຊາຍນີ້ ເຂົາບໍ່ໃຫ້ໄປຂໍສ່ຳໃດ. ແມ່ນບໍ່ນ້ອງແຕ? ແມ່ນຢູ່. ຄັນແມ່ນ ສອງກ້ຳສອງຝ່າຍເວົ້າຖືກກັນ ເວົ້າແບບນີ້ຖືກເນາະ. ແມ່ນ ຄັນແມ່ນສອງກ້ຳສອງຝ່າຍບໍ່ຖືກກັນແລ້ວໄປແຕ່ງກັນ ມັນບໍ່ຖືກແບບນັ້ນ. ມັນບໍ່ແມ່ນບໍ່ຖືກ ເວົ້າຖືກກັນນະ ວ່າບໍ່ແຕ່ງກໍໄດ້ ແບບນີ້ຈະຖືກ. ຄັນເວົ້າວ່າບໍ່ຖືກກັນນະ ຂ້ອຍເວົ້າບໍ່ຖືກແລ້ວກີ້ນີ້ເນາະ. ເອີ ຂ້ອຍກໍວ່າຊິເວົ້າວ່າເວົ້າຖືກກັນຫັ້ນແຫຼະ ເພາະວ່າຂ້ອຍກັບເມຍຂ້ອຍກໍບໍ່ໄດ້ແຕ່ງກັນເດ້ ທຳອິດນະ ເວົ້າຖືກກັນ ຫາເງິນໄດ້ຈັ່ງແຕ່ງຫັ້ນນະ. ບໍ່ໄດ້ຂໍໄວ້ຕິ? ຂໍໄວ້ຊື່ໆ. ນັ້ນແລ້ວ ຂໍໄວ້ຊື່ກໍສ່ຳວ່າຜົວເມຍແຫຼະ. 3-4 ປີພຸ້ນຈັ່ງຫາເງິນໄດ້ມາແຕ່ງກັນ ແຕ່ຂ້ອຍກໍໄດ້. ບໍ່ໄດ້ງ່າຍປານໃດເດ້. ຄັນບໍ່ແຕ່ງບັດ ຍາດຕິພີ່ນ້ອງຜູ້ໃຫຍ່ຝ່າຍເມຍເພິ່ນບັດຢາກກິນງົວກິນຄວາຍ ວ່າໄປແຫຼະ. ເພິ່ນມີໜ້າມີຕາ ວ່າໄປແຫຼະເນາະ. ເຮັດຫຍັງຢູ່ນ້ອງແຕຕອນນີ້? ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງຊ້ຳ? ບໍ່ ໄດ້ຝົນກຳລັງເຊົານີ້. ເອົາ ບໍ່ງ່າຍປານໃດ. ເບົາລີເພິ່ນບໍ່ໄດ້ໂທຫາບໍ່? ເພິ່ນໂທມາກີ້ນີ້ ເພິ່ນໂທມາເວົ້າເລື່ອງດິນຫັ້ນແຫຼະ ເພິ່ນວ່າຊິເຂົ້າໄປຖາມເບິ່ງຜູ້ບ້ານ ເພິ່ນວ່າເປັນແນວໃດຫັ້ນນະ ແມ່ນະ ເພິ່ນໂທມາ ເພິ່ນວ່າ. ເອື້ອຍຈູລີບອກໃຫ້ເຂົ້າໄປອັນຫາພໍ່ບ້ານ. ແມ່ນ. ຂ້ອຍກໍໄດ້ຍິນຢູ່ເພິ່ນເວົ້າຢູ່ ຖາມເບິ່ງເນາະ. ແມ່ນ ຖາມເບິ່ງ. ຄັນວ່າບໍ່ໄດ້ ພໍ່ບ້ານຂາຍບໍ່ໄດ້ບໍ່ຫຍັງລະ ມາປະກາດລົງເຟສບຸກເດີບາດນີ້ເນາະ. ແມ່ນ ປະມານນັ້ນແຫຼະ. ຂ້ອຍໄດ້ຍິນມານະ ເພາະວ່າຂ້ອຍກໍໄດ້ຍິນເອື້ອຍຈູລີເວົ້າມື້ນັ້ນ ນັ່ງໃນລົດນະ. ເຮົາກໍບໍ່ຢາກຂ້າມຢາກກາຍເພິ່ນ ພໍ່ບ້ານກໍໄດ້ເນາະ. ແມ່ນ. ໂທ ຕົກລົງວ່າ 150,000 ບໍ່ ຄັນຢາກຂາຍໄດ້ນະ ຊ່ຳນັ້ນເນາະ. ອັນນີ້ປະມານນັ້ນຕິ ນ້ອງກະ ເພິ່ນກະບໍ່ໄດ້ບອກລາຄານະ ມີແຕ່ຜູ້ບ້ານບອກນ້ອງ ແຕ່ກະລືມແຫຼະ. ຢືມເງິນແດ່ນ້ອງແຕ ຊິໄປຊື້ໄວ້ນີ້. ຢືມເງິນນຳນ້ອງນີ້? ໂອ້ຍ ເອົາບໍ່ 500 ຂາດເຄິ່ງ. ກໍມີເງິນພໍຊື້ໄວ້ຢູ່ ມັນເປັນດິນທີ່ລາບເນາະ. ແມ່ນ ມັນກໍເປັນທີ່ພຽງດິນນັ້ນນະ ເພາະມັນເປັນດິນບັງເຂົາປູກອ້ອຍເດ້. ຖ້າແມ່ນມັນບໍ່ມີບັນຫາຫຍັງໃນຫັ້ນນະ ບໍ່ຂາຍຊ້ຳເນາະ. ເພາະວ່າ ຈັກແຫຼະ ອັນນີ້ກໍ ເພາະເພິ່ນແມ່ນມັນບໍ່ມີບັນຫາ ມັນເປັນທີ່ພຽງນີ້. ແມ່ນ ຄັນແມ່ນມັນບໍ່ມີບັນຫາຄືບ່າວເວົ້ານັ້ນ ກໍນ້ອງກໍບໍ່ຢາກຂາຍຄືກັນ. ຄັນແມ່ນວ່າເປັນແບບນີ້ ນ້ອງກໍບໍ່ຢາກເມືອຢູ່. ແມ່ນແຫຼະ ເພາະວ່າມັນຄືເວົ້າຫັ້ນລະ ຢູ່ກໍຢູ່ບໍ່ໄດ້ ຈົ່ງໄວ້ກໍໄດ້ ຢາກຂາຍ ຄັນຂາຍບໍ່ໄດ້ເລີຍກໍ ເຂົາຕີມັນແພງ ຍ້ອນມັນໄກທາງດຳຊື່ໆແຫຼະ ຂ້ອຍເບິ່ງນະ. ແຕ່ວ່າມັນຫາກ ດິນນະຖືວ່າຖືກໄດ໋ ຊ່ຳນັ້ນ ທັງເຮືອນທັງຫຍັງ. ເນາະນ້ອງແຕ. ແມ່ນ ໄດ້ຫຍັງກິນເຂົ້າມື້ນີ້? ກິນກັບທອດໄຂ່ໄກ່. ມັນບໍ່ທັນແນວຊິກິນ. ເບິ່ງແດ່ນ້ອງ ເບິ່ງແດ່ນ້ອງແຕ ອັນຄົນນ້ອຍນະ ຫຼິ້ນນ້ຳນະ ເຫັນບໍ່? ເອີຍ ຝົນຫາກະຕົກເຊົາ. ພີລະ ສະບາຍດີນ້ອງແຕນະ. ເຫັນບໍ່ ເຫັນບໍ່ ຂ້ອຍບອກແລ້ວ ສະບາຍດີເອື້ອຍແຕນະ. ຊື່ຫຍັງເກາະລູກເຈົ້ານະ? ນ້ອງນາເດຍ. ນາເດຍ. ແມ່ນ. ບໍ່ແມ່ນບ່າວບອດຢາກໄປຫຼິ້ນນ້ຳນຳລູກບໍ່ຈັກ. ເປັນໄອແກ້ງຝົນ ເກັບເສື້ອຜ້າໄປຂາຍກໍໄດ້ ຍັງເປັນຫວັດ. ພາກັນຕາກແລ້ວບໍ່ແລະ? ອ້າວ ດຶງຜ້າຢາງ ຜ້າຢາງອ້ອມໄວ້ເບິດແລ້ວ ໃຜຈັກແນວເຮັດເນາະ ມັນຕົກລະ. ຕົວນ້ອງຕຸກກໍຈັກລາວຊິເອົາເງິນມາໄດ້ທີ່ໃດ ຜົວລາວກໍໄດ້ມາແຕ່ງໃຫ້. ຍັງບໍ່ໄດ້ແຕ່ງດອກປີນີ້ເນາະນ້ອງແຕ ຫຼືເພິ່ນຊິແຕ່ງບໍ່ ຕາມເຈົ້າເບິ່ງນີ້? ຈັກແລ້ວ ນ້ອງກໍຖ້າລຸ້ນໄປນຳກັນຄືເກົ່າ. ຄາດເດົາ ຂ້ອຍບໍ່ລຸ້ນດອກ ຂ້ອຍເດົາວ່າບໍ່ໄດ້ແຕ່ງດອກ. ນ້ອງກໍບໍ່ຮູ້ເນາະ ຈັກໜ້ອຍວ່າ ເບິ່ງຄລິບອີກ ບອກຂ້າບອກປ້າແຕອີກ ໂອ້ຍ ປ້າແຕມີແຕ່ໂຕບັນຫາ. ບໍ່ໄດ້ເດ້ແບບນັ້ນຕິ. ບໍ່ໄດ້ ບໍ່ໄດ້. ບໍ່ໄດ້ຍິນສຽງເພງຢູ່ບໍ່? ສຽງເພງມາແຕ່ໃສລະ? ເພິ່ນເປີດເດ້ ປູ່ຂ້າງເຮືອນເພິ່ນເປີດ. ບໍ່ ມັນບໍ່ໄດ້ຊອດເຂົ້າຊ້ຳ. ບໍ່ ກໍດີຄືກັນ. ໂອ້ ໄດ້ຍິນຢູ່ ມັນຫາກບໍ່ດັງ ແອບໆຢູ່. ເພິ່ນສະຫຼອງໃກ້ຮອດດອງນີ້ບໍ່? ບໍ່ ເພິ່ນເປີດຕູ້ຟັງຊື່ໆ. ເປັນໃດ ເອົາເຕີມເງິນໃຫ້ມື້ນັ້ນ ສະໝັກແບບໃດ ໄດ້ຢູ່ບໍ່? ສະໝັກຄືບ່າວບອກວ່າສະໝັກບໍ່ໄດ້. ແລ້ວສະໝັກແບບໃດຊະ? ຈັກນຳໄອ້ບອຍ ຈັກເພິ່ນສະໝັກແນວໃດບໍ່ຮູ້ນຳ. ສະໝັກເປັນເດືອນຄືເກົ່າບໍ່? ກໍບໍ່ຮູ້ເດ້. ເຕີມໃຫ້ຕັ້ງ 100,000 ແລ້ວ ບັດຊິສະໝັກ 3 ມື້ ມັນກໍເບິດຖິ້ມຄືເກົ່າແລ້ວບັດນີ້. ຕ້ອງສະໝັກເດືອນໜຶ່ງ. ບັດບ່າວເຕີມນະ ສະໝັກແບບໃດຊະ? ໂອ້ ອ້າຍເຕີມ ສະໝັກ 200,000 ຂອງອ້າຍນະ ເພາະວ່າເພື່ອອັບຄລິບເດ້ຂອງອ້າຍພັດ. ມັນບໍ່ເບິດຈັກເທື່ອ ຄັນບໍ່ຄົບເດືອນພຸ້ນ ເດືອນລະ 200,000 ອາໄສເນັດ. ໄຄກວ່າເຮົາເຕີມເປັນບັດໄດ້ບັດນີ້. ໄຄກວ່າແລ້ວ ຄັນເຕີມເປັນບັດ ບັດພັນອັບໄດ້ລະຄລິບສອງຄລິບນີ້ກໍເບິດລະ ຄລິບດຽວນີ້ນະ. ບໍ່ແມ່ນມັນຊິໂຫຼດງ່າຍໆເນາະ ໂຫຼດຄລິບກັນເນາະ. ມັນບໍ່ງ່າຍປານໃດໄດ໋. ເປັນໄດ ບໍ່ໄດ້ເຄືອງແຮງກະດອກບໍ່ ຂາຄູ່ມື້ນີ້? ບໍ່ ມັນມີກະ ມັນແບບ ມັນຕອດມຸບໆ ມຸບໆ ຫັ້ນນະ. ເວົ້າຊ່ຳໄກ່ກິນເຂົ້າສານແທ້ບາດ. ແບບນັ້ນແຫຼະ ມັນແບບມັນປວດຢູ່ ແຕ່ມັນບໍ່ແຮງ. ໂອ້ ມັນຕອດບໍ່ແຮງຊ້ຳ. ດີແລ້ວນ້ອງແຕ ເລື່ອງຂາຍດິນຂາຍດອນກໍຫຼາຍມື້ແລ້ວ ຍັງບໍ່ໄດ້ຂາຍຢູ່. ໃຈເຢັນໆ ຂ້ອຍແຊັດຫາຢູ່ ແຊັດຫາຜູ້ໃຫຍ່ເພິ່ນຢູ່ ເພິ່ນວ່າໃຈເຢັນໆ ເພິ່ນວ່າ ດຽວຂາຍໄດ້ກ່ອນ ເພິ່ນວ່າ. ແມ່ນຫັ້ນແຫຼະ. ມັນບໍ່ແມ່ນຂາຍອັນນັ້ນ ແມ່ນຄວາມເພິ່ນແຫຼະ ມັນບໍ່ແມ່ນຂາຍອັນຜັກເນາະ ຈັ່ງຊິຂາຍໄດ້ໄວເນາະນ້ອງເອີຍ. ແມ່ນ ນ້ອງກໍບໍ່ໄດ້ຟ້າວດອກ ມີກໍຄືບ່າວນັ້ນແຫຼະ ບ່າວເວົ້າຄອມເມັນນັ້ນເດ້ ແຕ່ວ່າເພິ່ນຄອມເມັນມາຖາມຈັ່ງຊີ້ ນ້ອງກໍບໍ່ຈັກແນວຕອບ. FC ຜູ້ເພິ່ນຢາກຮູ້ກໍຖ່າຍຄລິບຫຍັງກໍເມັ້ນແຕ່ວ່າ ໂອ້ຍ ໂທຖາມນ້ອງແຕແດ່ ຂາຍໄດ້ລະດິນ ຖ້າດິນ ຖ່າຍຄລິບອັນອື່ນພຸ້ນ ມາເມັ້ນຖາມ ເພິ່ນຢາກຮູ້ເດ້ຊັ້ນນະ. ເຂົາກໍເລີຍໂທຖາມ ຄືອັບເດດໃຫ້ເພິ່ນເບິ່ງມານີ້ແຫຼະ. ມານີ້ກໍຍັງບໍ່ຮູ້ນີ້ເນາະ. ຍັງ ມື້ນີ້ເດ້ ບ່າວໂອລີເພິ່ນຊິເຂົ້າໄປ. ເຂົ້າໄປຫານາຍບ້ານກໍບໍ່ໄດ້ຖ່າຍດອກ ນາຍບ້ານເພິ່ນບໍ່ໃຫ້ຖ່າຍ. ແມ່ນ ເຂົ້າໄປຖາມເບິ່ງ ແລ້ວກໍເພິ່ນຊິຂຶ້ນໄປອັບເດດເຮືອນເພິ່ນວ່າ. ເພາະວ່າເຂົ້າໄປຖາມຂ່າວຊື່ນັ້ນໄດ້ຢູ່ເນາະ. ແມ່ນ. ນາຍບ້ານເພິ່ນເຄັ່ງຄັດໃດ໋ ບ້ານອັນນີ້ເນາະ. ເພິ່ນບໍ່ໄດ້ ກໍບໍ່ຮູ້ຄືກັນເລື່ອງນີ້. ເພິ່ນບໍ່ໄດ້ໃຫ້ຕຸກກ້ອງໃຫ້ໄດ໋ ເພິ່ນຫຼາບລະເດ້ ຕອນນັ້ນມີເລື່ອງມີລາວເນາະ. ໂດຍ. ຊ່ວງໜຶ່ງນະ. ເອົ້າ ນ້ອງແຕ. ໂດຍ. ກໍຊິໄດ້ຈົບຄລິບລົງແລ້ວໄດ໋ ສ່ຳນີ້ລະມັນບໍ່ຮູ້ຂ່າວ. ໂດຍ ໂດຍ. ຮູ້ຂ່າວຈັ່ງບອກກັນເນາະ. ໂດຍ ມີກະຖ້າລຸ້ນໄປນຳກັນ. ຖ້າລຸ້ນ ຖ້າອັນເບິ່ງນຳກັນ ເປັນຈັ່ງໃດກໍໄດ້. ໂດຍ ໂດຍ. ໂອເຄເດີ. ໂດຍ ໂດຍ. ໂອເຄ ໂອເຄ ບາຍບາຍ. ບາຍບາຍ. ຄຸຍແລ້ວກະທາງນ້ອງແຕເພິ່ນຫຼາຍຄົນພີ່ນ້ອງ ເພິ່ນບໍ່ສະດວກເປີດກ້ອງ ເລີຍບໍ່ໄດ້ເປີດກ້ອງເນາະ ຄຸຍທາງສຽງເອົາພີ່ນ້ອງເອີຍ. ກະຄືນ້ອງແຕເວົ້າຫັ້ນລະ ໃຈເຢັນໆ ຟັງນຳກັນ. ທາງຜູ້ຫຼັກຜູ້ໃຫຍ່ເພິ່ນກະບໍ່ໄດ້ແມ່ນເລື່ອງເລັ່ງລີບດອກພີ່ນ້ອງເອີຍ ເລື່ອງຂາຍດິນນີ້ຄ່ອຍເປັນຄ່ອຍໄປ ຂາຍ ເພາະວ່າມັນຊ່ວງນີ້ຍັງບໍ່ໄດ້ມີຄົນຕຽມຊິມາຢູ່ຢູ່ແລ້ວຫັ້ນນະ ເລີຍບໍ່ເລັ່ງປານໃດ ເພາະວ່າທາງນ້ອງແຕເພິ່ນກະຢູ່ບ້ານນຳຜົວເພິ່ນພຸ້ນ ຕິກມິກກະຢູ່ພາກຂອງພຸ້ນເນາະ ພໍ່ຈ່ອຍກະຢູ່ນຳແມ່ມົດພຸ້ນນະ. ຕ່າງຄົນຕ່າງຢູ່ ຕ່າງຄົນຕ່າງໄປ. ບໍ່ວ່າກໍເວົ້າຜິດເວົ້າຖືກຢູ່ ເຮົາກໍໄດ້ພີ່ນ້ອງເອີຍ. ເລື່ອງແຕ່ງງານກໍໄດ້ ເລື່ອງແຕ່ງງານນ້ອງໄຊກັບຜົວນີ້ກໍຈັກຊິເປັນແນວໃດ ອັນນີ້ກໍໄດ້ພີ່ນ້ອງເອີຍ. ເພາະວ່າທາງພໍ່ຈ່ອຍເພິ່ນວ່າຊິມາເລັ່ງລັດໃຫ້ເພິ່ນແຕ່ງ ຄັນບໍ່ແຕ່ງກໍໃຫ້ບອກໃຫ້ຄອບນະ. ຕາມຮີດຄອງປະເພນີບ້ານເມືອງເຮົານີ້ແຫຼ້ວພີ່ນ້ອງເອີຍ. ຊິເຮັດແນວໃດຊະເນາະ ມັນໄດ້ເວົ້າກັນແລ້ວເດ້ ໄດ້ຈົດລົງບົດບັນທຶກກັນຄັກແນ່ ລາຍລະອຽດກໍໄດ້. ເດ້ ຝົນຕົກມາອີກແລ້ວພີ່ນ້ອງເອີຍ. ຊິວ່າແນວໃດ ອັນນີ້ກໍໄດ້ ບໍ່ໄດ້ເຊົາໄດ້ສວ່າງຈັກເທື່ອກັບຝົນນີ້ພີ່ນ້ອງເອີຍ. ເອົ້າ ທາງບໍ່ໄດ້ກໍບໍ່ໄດ້ມີຫຍັງຫຼາຍພີ່ນ້ອງເອີຍ ມີແຕ່ວ່າລໍເບິ່ງລໍຊົມນຳກັນພີ່ນ້ອງເອີຍ. ເມື່ອຍພີ່ນ້ອງເອີຍ ເພາະວ່າກໍບໍ່ຄ່ອຍສະບາຍປານໃດ ແຖມມາແຂ່ງຄົນເກັບເຄື່ອງອີກ ໂອ້ຍ ຕາຕາຍແບບນີ້ພີ່ນ້ອງເອີຍ. ຊີວິດຄົນເຮົາຕ້ອງດີ້ນລົນອີ່ຫຼີນີ້. ດາວລົດອອກມາເປັນໜີ້ແລ້ວນັ່ງນອນບໍ່ໄດ້ບາດນີ້ ເງິນເດືອນອອກມາຄືເວົ້າຫັ້ນແຫຼະ ເພາະຂອດໃສ່ໄປຜ່ອນລົດ ຈົນເບິດແຮງພຸ້ນລະພີ່ນ້ອງເອີຍ ຈົນເບິດແຮງພຸ້ນລະ ສຸດຄວາມສາມາດຈັ່ງປ່ອຍ ແມ່ນຫຍັງກໍໄດ້. ຄົນເຮົາຖ້າເຮົາບໍ່ດີ້ນ ຄືຊິບໍ່ມີຫຍັງເປັນຂອງໂຕເອງໃນຊີວິດດອກເນາະ. ອັນນີ້ກໍຝາກໄວ້ໃຫ້ FC ຄິດນຳກັນ ຢ່າພາວວ່າພາວດ່າກັນພີ່ນ້ອງເອີຍ. ຄົນເຮົາແມ່ນຢູ່ໃຊ້ຊີວິດແບບພໍພຽງ ບໍ່ດີ້ນບໍ່ລົນກໍໄດ້. ເອົາ ໂອເຄພີ່ນ້ອງ ລໍເບິ່ງລໍຊົມນຳກັນ ເລື່ອງນີ້ກໍໄດ້ ເລື່ອງອັນນ້ອງຕຸກກັບຜົວຊິແຕ່ງກັນບໍ່ປີນີ້ກະເນາະ ລໍລຸ້ນ. ແຕ່ວ່າເລື່ອງຕ່າງໆນານາກະເບິ່ງນຳກັນຫັ້ນລະ ແຕ່ລະເລື່ອງນະພີ່ນ້ອງ. ບ່າວບັດກະຊິອັບເດດລົງໄປເລື້ອຍໆດອກ. ວານນີ້ແວ່ນ້ອງສາຍຟ້າ ເພິ່ນເວົ້າເກັ່ງຂະໜາດ ນ້ອງສາຍຟ້າພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ຄລິບໜ້າຈັ່ງພໍ້ກັນເນາະ. ມື້ນີ້ບໍ່ໄດ້ໄປຖ່າຍຄລິບແລ້ວລະ ມື້ນີ້ຝົນຕົກ ລໍມື້ໜ້າມື້ໃນພຸ້ນເດີພີ່ນ້ອງເດີ.